ບາຍດີເນາະ ຕອນນີ້ກະເກັບຮ້ານໝໍລຳຢູ່ເນາະ ມື້ນີ້ຢູ່ບ້ານແສນເມືອງ ເມືອງສຸຂຸມາເນາະ ແຂວງຈຳປາສັກເນາະ. ເສັດໄປອີກງານໜຶ່ງເນາະ ມື້ນີ້ວັນທີ 4 ເນາະ ມື້ນີ້ກໍເປັນວັນທີ 5 ເນາະ ວັນທີ 5 ກໍໄປຕໍ່ຢູ່ບ້ານໂພນທອງ ບ້ານພັງແດງ ເມືອງໂພນທອງເນາະ. ບ້ານພັງແດງ ເມືອງໂພນທອງ ນີ້ຄືບັນຍາກາດຕອນເຊົ້າທີ່ວ່າເກັບຮ້ານຮຽບຮ້ອຍເນາະ ຊິປະມານນີ້. ປັ່ນດີກວ່າວະ ຢາກປັ່ນເພື່ອບໍ່ໄດ້ສັກຫຼາຍມື້ແລ້ວວະ. ຢາກປັ່ນເຄື່ອງ ປັ່ນຄືຊິແຫ້ງໄວຢູ່ ຄັນສັກນີ້ຄືຊິດົນ ແຫ້ງບໍ່ທັນແລ້ວກໍສັກ. ບັນຍາກາດຮອບງານ ໄປເຫັນໜ້ອຍຍັງ ໄປບໍ່ເຫັນ ຊິປະມານນີ້ ເຊົ້າມາແລ້ວເນາະ ເປັນໂຊນແດນເຊີເກັບເຄື່ອງໃຜເຄື່ອງມັນເນາະ. ໜາວບໍ່ນໍທາງນີ້ນໍ? ໜາວບໍ່? ໜາວ ຄືບໍ່ບອກ ເຈົ້າຜົມມາ ໜາວບໍ່? ໜ້າຍັງບໍ່ລ້າງ ກໍຊິປະມານນີ້ເນາະ. ຖ່າຍຮູບກໍຈັກຖ່າຍຫຍັງບໍ່ໃຫ້ ຈະໄປໃສ່ເພງ ບໍ່ຕ້ອງໃສ່ອີ່ຫຍັງເລີຍ ຖ່າຍວິດີໂອນະ. ມື້ນີ້ມື້ເບີກເງິນເນາະພີ່ນ້ອງ ຫຼັງຈາກໄປອອກງານມາຫຼາຍມື້ ຈັກມື້ວະ? ມື້ນີ້ສີ່ມື້ ແມ່ນແປດມື້ບໍ່? ແປດງານເນາະ ຄົນກໍຊິພ້ອມໜ້າພ້ອມຕາກັນ. ສັນຮຽບຮ້ອຍແລ້ວເນາະ ໃຫ້ລູກຫຼານເຮົາມາເນາະ ຄັນຊິມາກິນຢູ່ພີ້ ອາຈານວ່າ ບໍ່ມາບໍ່ ຫຼືວ່າມາກິນຢູ່ພີ້ບໍ່ ມາເອົາເນາະ ມາເອົາໄປ ລວດໄດ້ມື້ນີ້ ເອົາຈັ່ງຊີ້ ແຕ່ວ່າມັນຊິເປັນເງິນໃຜແນ່ບໍ່ຈັກ. ຊິເບິ່ງຢູ່ໂອນ ແຮງເດ້ ໂອນນັ້ນຄືເກົ່າແຫຼະ ຖືຫຼາຍ ຮະ ໂອນ ໂອນເອົາ ໂອນ ບໍ່ເບີກໃໝ່ ບໍ່ເບີກ ກໍຊິມາເບີກ ກໍບໍ່ເບີກ ເອົາມາ 8 ແສນ ຖ້າເບີກວັນທີ 12 ເອົາ ຊິຖ້າເບີກວັນທີ 11 ນະ ມຶງຊິດຶງ ວັນທີ 12 ມຶງຊິວຸ່ນວາຍຫຍັງ ມຶງຍັງເມືອນຳລາວຢູ່ຄືເກົ່າ ເມືອກູກໍຊິ ເປັນສົມຢູ່ຂອງເຈົ້າ ເພາະມັນຄັນເອົາໄປ ຂອງຂ້ອຍ ຂອງຂ້ອຍ ມັນຖືເປັນສ່ວນຂອງເຈົ້າໄດ໋ ຄັນເອົາໄປ ແມ່ນ ຂອງຂ້ອຍເອົາ 8 ແສນ ມັນກໍຖືເປັນສອງງານ ກໍຊິໝາຍໄວ້ ຕົວໃດຕົວສັກກໍ ໃສ່ມິວມັນສາມງານຜູ້ດຽວ ຄືຊິກຸ້ມຫຼືບໍ່? ພໍເງິນ 2 ແສນນີ້ນະ ບໍ່ກຸ້ມມື້ນີ້ ໝົດ ໝົດ ກິນແນ່ ສາມມື້ກໍເບິດ ກໍຍ້ອນສາມມື້ນະໝົດແລ້ວແຫຼະ ແຕ່ບໍ່ຢາກໃຫ້ ຍັງວ່າຂ້ອຍຖາມເງິນແສນເກົ່າ ເບິດແລ້ວ ມື້ດຽວ ມື້ດຽວ ມຶງເບິ່ງທ້ອງ ມຶງເບິ່ງ ມັນຊິອອກມາທາງຕົກຂາ ແລ້ວກໍນີ້ ກໍບໍ່ເບີກ ເພິ່ນວ່າໄປເອົາເຂົ້າກ່ອນໂລດ ມາເບິດລະບໍ່ ມາເບິດລະບໍ່ນີ້ ຍັງເຫຼືອຢູ່ ແຕ່ວ່າແດນເຊີຊິເບີກໃຫ້ຜູ້ລະງານກ່ອນ ໄປເບີກເບິດເລີຍ ເບີກເບິດຈັ່ງໃຫ້ມັນໃຊ້ໂອນ ບໍ່ໂອນແລ້ວຂ້ອຍເຊັນ ຖ້າຕົວຜູ້ໃດເບີກໄດ້ຊິຈົດໄວ້ເດີ ຊຸມນັ້ນ ກິນຢູ່ໃສ ເບີກໃຫ້ກ່ອນ ເຂົາໃຫ້ກິນໄດ້ຊະບໍ່ ເປັນຫຍັງເອົາມາກິນ ເຮີ້ຍ ໄປ ໂອ້ຍ ເອົາຈັ່ງເອົາ ລາວຊິເມືອນຳລາວຢູ່ຄືເກົ່າໄປ ບັນຍາກາດວັນເບີກເງິນເນາະ. ຂ້ອຍກັບບັກແຮງອັນ ວັນທີ 12 ນີ້ຊິເບີກ ໂຕຢູ່ຄື ມື້ນີ້ເຈົ້າກໍເລີ່ມແຕ່ວັນທີ 1 ນະບັດນີ້ ບໍ່ແລ້ວ 31 ເດືອນໄລ່ ມີແຕ່ຊິກວມເດ້ເນາະ ມັນສູ້ເດ້ນີ້ ສູ້ເດ້ ສູ້ຫົວໜ້າເດ້ນີ້ ເອົາມາສາມງານ ເອົາມາສາມງານ ວັນທີ 1 ມັນຈະຫາຍ ໂອ້ຍ ບໍ່ແມ່ນຕິ. ເອີ ແມ່ນ ມັນກໍປະໄດ້ ໄປໄດ້ ໄດ້ແຕ່ວັນທີ 1 ຄັນບໍ່ເບີກ. ເບີກຄືກັນເດ້. ເວລາຈ່າຍເງິນເດີ. ເອີ ເອົາເຂົ້າໄປ ເອົາ ໃຫ້ມິວໃສ່ໃນມື້ດຽວ ໃຫ້ມິວໃສ່. ໄປເມຍດອກ ໃຫ້ເມຍ. ລົງຄລິບແລ້ວຢ່າມາຮ້າຍຂ້ອຍໃດ ເວົ້າເອງໄດ້ມີເມຍນີ້ກໍໄດ້. ເອີ ຍິນບໍ່? ລົງຄລິບໄປຜູ້ສາວຮ້າຍບໍ່ໄດ້ໃດ. ຊິຮ້າຍຈະໄດ້ນີ້ ເມືອເຮືອນກໍຖືກຕາວັນສາຍຈັດການ. ຕາວັນສາຍ ມັນຖືກແຂ່ງ ລອງຖືກແຂ່ງ. ໃສ່ອີແພງມັນໄດ້ແລ້ວບໍ່? ໂອ້ ອີແພງມັນ ເກີບໍ່ວ່າຈະເກີ. ບາດດຽວ ບາດດຽວ. ເອົາບາດດຽວ ບາດດຽວ. ແຕ່ງເມຍເລີຍ ແຕ່ງເມຍເລີຍ. ອັນເກີນີ້ຕອນໄປໂອນໃຫ້ເຈົ້າ 600,000 ຕອນນັ້ນນະ ຢູ່ງານວຽງເນາະ. ຮະ? ເຄຍກັນແລ້ວລະເດ້ ແລ້ວລະເນາະ ເຄຍກັນແລ້ວໝົດແລ້ວ ມີແຕ່ນັບໃໝ່ຢ່າງດຽວໄດ້. ເອີ. ໄປແມ່ ເອີ ລູກ ໄປເອົາ ໄປເອົາ ໄປເອົາ. ຜູ້ໃດໄດ້ເງິນໄດ້ໄປເອົາພາເຂົ້າ. ອີນ້ອຍໄດ້ນຳບໍ່? ເອີ ບໍ່ເອົາເຫລອ? ບໍ່ເອົາແລ້ວເຂົາກໍບໍ່ຈົດ. ຢູ່ຊື່ກໍແລງເງິນເນາະ. ເອີ ຫຼັງຈາກນັ້ນກໍຂຶ້ນລົດເນາະ ຊິໄປງານຕໍ່ເນາະ ຢູ່ບ້ານພັງແດງ ເມືອງໂພນທອງເນາະ. ນີ້ໝ່ອງອອກງານກໍເປັນບ້ານແສນເມືອງເນາະ ເມືອງສຸຂຸມາ. ກໍໄປຕໍ່ງານບ້ານພັງແດງ ເມືອງໂພນທອງເນາະ ເພາະວ່າງານຕໍ່ກັນຫຼາຍມື້ຊ້ອນ ເພາະວ່າເດືອນ 2 ນີ້ງານຫຼາຍເນາະ ວ່າງຢູ່ສາມມື້ແລ້ວເດືອນ 2. ທີມງານເຮົາກໍຂຶ້ນລົດຂຶ້ນລາງລຽບຮ້ອຍ ມາກໍພໍ້ຕົ້ນໄມ້ເນາະ ກໍຊິປະມານນັ້ນ ຖະໜົນຫົນທາງເນາະ. ຊົນ ຄັນເຮັດຕ່ຳກວ່າຄົນກໍຊິນັ່ງຍາກ ຄັນເຮັດກໍຕ້ອງເຮັດໃນລະດັບນີ້ ເອີ ສູງລະດັບ ຄວາມສູງກໍຕ້ອງສູງຂຶ້ນອີກເນາະ ມາໄປພໍ້ແຕ່ລະບ້ານນະ ຄືວ່າຊີ້ແຫຼະນີ້ເນາະ ຍາກ ປະມານນີ້. ບາງຄົນກໍວ່າເຮັດ ທຳໄມໄມ່ທຳຫຼັງຄາພຸ້ນແລ້ວ ຢາກທຳຢູ່ ຄັນທຳກໍໄປຍາກມາຍາກ ຄືວ່າຊີ້ແຫຼະນີ້. ຢ່າເບິ່ງຊຽນເມົາຫຼັກ 10 ພໍນຳເດີ. ສະບາຍ ແລ້ວຕອນນີ້ເຮົາກໍເດີນທາງມາຮອດບ້ານພັງແດງເນາະ. ທາງເຂົ້າງານກໍຍາກແດ່ ເພາະວ່າຮ້ານຄ້າຮ້ານຂາຍເພິ່ນກໍມາຕັ້ງດັກທາງໄວ້ ລົດກໍລົດ 12 ລໍ້ເນາະ ຊ່ວງມັນຍາວ ລົດມັນເຂົ້າມາມັນກໍຍາກໆເນາະ. ເບິ່ງທາງເຂົ້າໄປເດ້ ທາງມັນກໍປະມານນີ້ ເຂົາຕັ້ງທາງຕັນ. ມື້ນີ້ກະມາລຳບ້ານພັງແດງເນາະ ທີມງານເຮົາກະຊິພັກຜ່ອນຕາມອັດທະຍາໄສເນາະ. ບາງຄົນກະນອນແດ່ເນາະ ເອີ ສ່ວນນອນກະຊິເປັນໝໍລຳ ເປັນແດນເຊີ ເປັນຫຍັງ ບາງຄົນກະແດນເຊີຄືກັນ ແຕ່ບາງຄົນກະໜຶ້ງເຂົ້າເນາະ ຖືກມອບໝາຍໃຫ້ໜຶ້ງເຂົ້າ ແຕ່ງຕັ້ງ ເອີ ນີ້ກະທີມງານກະບາງຄົນກະຕັ້ງຮ້ານຕັ້ງຫຍັງໄປນຳເນາະ ຊິປະມານນີ້ນະ. ນີ້ກະຄືທີມງານຜູ້ໜຶ້ງເຂົ້າໜຶ້ງນ້ຳເນາະ ກະຊິປະມານນີ້ນະ. ອັນນີ້ຄືແມ່ຄົວປະຈຳທີມງານເຮົາເນາະ. ຖ່າຍໄປມັນກໍບໍ່ໄດ້ຊັອດເຮົາດອກ ຮ້ານ ເຫັນບໍ່ນີ້ ຜູ້ນີ້ຍັງຍິ້ມໃສ່ໂລດນີ້ ເອີ ດຳໃສ່ຂາວຢູ່ ຈະ ເປົ່າເອົາໄດ້ ມັນຈະບໍ່ໄດ້ເມືອນີ້ ຊິໄດ້ຢູ່ບັງແດດເລີຍເນາະ ແມ່ເນາະ ຊິມາເປັນເຂີຍຢູ່ທາງ ເຕີຍລາລະຄົນກໍຊິເຕັມໜ້າຮ້ານນະ ເຂົາບໍ່ເຕີຍລາ ເຂົາກໍ ມັນກໍຕ່າງ ມັນກໍໄດ້ຖື ໄຟເນາະ ອາກາດໜາວເດ້ເນາະ. ປັດກ່ອນຈະກິນເປັນເດີອາຈານ ອັນມັນເປັນການສະແດງເດີພີ່ນ້ອງເດີ ຄັນເຮັດບໍ່ຄືພີ່ນ້ອງກໍບໍ່ເບິ່ງເດ້ເນາະ. ອັນນີ້ເປັນການສະແດງ ແຕ່ວ່າເລື່ອງຈິງກໍບໍ່ເຮັດດອກພີ່ນ້ອງເນາະ. ບຸນຄຸນອີ່ພໍ່ອີ່ແມ່ເນາະ ມາກມາຍໄກ່ກອງພີ່ນ້ອງ ຄືຈັ່ງຊີ້ລະ ຕົກນ້ຳຕົກໃນ ເປັນຮ້າຍເປັນດີມາ ແມ່ກໍຍັງຮັບເອົາຄືເກົ່າເນາະ. ເລື່ອງຈິງບໍ່ແມ່ນພີ່ນ້ອງ ແຕ່ວ່າສະແດງໃຫ້ມັນເຖິງບົດເຖິງບາດ ໃຫ້ພໍ່ແມ່ບ້ານເຮົາໄດ້ເບິ່ງເນາະ ມັນຈັ່ງຊິມ່ວນພີ່ນ້ອງ. ເພິ່ນຈະວ່າ ໂອ້ຍ ເພິ່ນຈະວ່າ ມາທ່ຽວນີ້ສຽງກະແຫບພໍແຮງແລ້ວ ສະແດງຍັງບໍ່ຄືອີກ ເພິ່ນຊິວ່າ. ເດືອນ 2 ນີ້ກໍບໍ່ໄດ້ພັກຈັກມື້ເນາະ ເດືອນ 2 ນີ້ໄດ້ພັກແຕ່ສາມມື້ເບິດເດືອນອີ່ແມ່ເນາະ. ຂອບອົກຂອບໃຈ ຄວາມຮັກຄວາມແພງຈາກພີ່ຈາກນ້ອງ ພີ່ນ້ອງບ້ານເຮົາ. ເອົ້າ ມື້ແລງນີ້ບ້ານທ່າໃຫຍ່ພີ່ນ້ອງເນາະ ເປັນເລື່ອງໃໝ່ໃຫ້ພີ່ນ້ອງເຮົາເບິ່ງອີກ ຄັນຜູ້ໃດຕາມໄປເບິ່ງເນາະ ຮັບຮອງບໍ່ຜິດຫວັງແນ່ນອນເນາະ. ຝາກຕ້ອນພີ່ນ້ອງ ມື້ແລງນີ້ເປັນເລື່ອງຮັກຊື້ຫົວຫົວ ຮັກຜົວທອງກ້ອຍ ພີ່ນ້ອງເນາະ. ຝາກພີ່ນ້ອງບ້ານເຮົາເບິ່ງເນາະ ຄັນຜູ້ໃດຢາກຕິດຕາມ ໃຫ້ກຳລັງໃຈທີມງານກໍໄປຕິດຕາມໄດ້ເນາະ. ເອົາ ກ່ອນເສັດລາພາຈາກພີ່ນ້ອງບ້ານເຮົາ. ບັນຍາກາດຊ່ວງເຊົ້າກໍຊິປະມານນີ້ເນາະ ໝໍລົງໝໍລຳກໍເລີ່ມເກັບເສື້ອຜ້າໜ້າແພເນາະ ປະມານນີ້ເນາະ ຊ່ວງເຊົ້າ. ເພິ່ນເອົາຫົວໜ້າເບິ່ງຫັ້ນ ມາແລ້ວ ມາແລ້ວ. ບັນຍາກາດ ມາໃຫ້ເດັກນ້ອຍຢູ່ເຊົ້າຂາມຈັນ. ໄອ້ເຂົາອຸ່ນຕິ ພໍ່ຈ້ອງເຂົາ ຮອດແລ້ວ ອຸ່ນໄດ້ໜຶ່ງມາດຽວນີ້. ສະບາຍດີ FC. ຕອນນີ້ກໍເລີ່ມເກັບເສື້ອຜ້າໜ້າແພເນາະ ມື້ນີ້ຢູ່ບ້ານພັງແດງ ເມືອງໂພນທອງເນາະ. ໃຫ້ສັກທີມງານທາງຂອງຄອນວອຍເຮົາກະ ພະນັກງານຕິດຕັ້ງເຮົາກະເລີ່ມເກັບຮ້ານເກັບຫຍັງເນາະ. ນາງ ຊຸດນີ້ນະ ເອົາໄປມ້ຽນແດ່ນະນາງ. ເຕີຍລາຈົນແຈ້ງຄາຕາດອກນີ້ເນາະ. ຊຸດນີ້ມ້ຽນແດ່ ຊຸດນີ້. ໂອ້ ອັນນັ້ນກະໂຫ ກັບປັ້ນເຂົ້າເນາະ. ອີຫຍັງ ມີເລື່ອງພໍ່ປາບໍ່ໄດ້ເນາະນີ້ ປາກແດງໆນີ້. ເຮັດອີຫຍັງລະນີ້? ເງາະປາ. ເຮັດເງາະປາ ບໍ? ເງາະປາ. ອໍ ເປັນເງາະປາຕອນແລງນີ້. ທີມງານຄອນວອຍເຮົາໜ້າຕາດີຫຼາຍ ປີນີ້ບໍ່ໄຫວ ບໍ່ໄຫວເດີ ປີນີ້ເດີ. ພະນັກງານຕິດຕັ້ງ. ມັນຄົບນັກດົນຕີໂພດຊີ້ນະ ນັກດົນຕີສູ້ບໍ່ໄດ້ ເບິ່ງດູ ພະນັກງານຕິດຕັ້ງເດີນີ້ ເບິ່ງດູ ພະນັກງານຕິດຕັ້ງຈັ່ງຊີ້ ໝໍລຳຊິສ່ຳໃດເນາະ. ນີ້ຊ່າງໄຟເຮົາເນາະ ເບິ່ງດູ ຜູ້ຊ່າງໄຟກໍບໍ່ທຳມະດາ ຜູ້ ມີແຕ່ຄົນຫຼໍ່ໆ ເຈົ້າຈັກຊິສ່ຳໃດນະວົງນີ້. ຕອນນີ້ກະງານນີ້ ງານຢູ່ບ້ານພັງແດງນີ້ ຄືແບບວ່າເຈົ້າພາບເພິ່ນຈ້າງປ່ອຍເນາະ ຈ້າງປ່ອຍ ແຕ່ວ່າຕອນເຊົ້າມານີ້ເພິ່ນກະມາຮ້ອງໄປກິນເຂົ້າເນາະ ຮ້ອງທີມງານເຮົາໄປກິນເຂົ້າຕໍ່. ດຽວຈັ່ງໃດກະ ນີ້ ດຽວໄປເບິ່ງ ເພິ່ນກະເອີ້ນໄປກິນເຂົ້າເນາະ. ກິນເຂົ້າເດີ ໄປ ທີມງານເຮົາໄປກິນເຂົ້າເດີ ເຈົ້າພາບເພິ່ນວ່າເອີ້ນໄປກິນເຂົ້າ. ທີມງານເຮົາກະຊິວ່າຍິງແດ່ໜຶ່ງ ວ່າພາກັນ ປະກາດສະປັກເລີເນາະ ມາກິນເຂົ້າເດີຫັ້ນນະ. ເນຍ ຕອນນີ້ກະຊ່ວງເກັບຮ້ານແລ້ວກະຊິປະມານນີ້ເນາະ ກິນເຂົ້າແລ້ວກະເກັບຮ້ານຕໍ່ ກະໄປງານຕໍ່ອີກເນາະ. ງານຕໍ່ກະຢູ່ບ້ານທ່າໃຫຍ່ ເມືອງໂພນທອງຄືກັນເນາະ. ນີ້ລົດນຳກະຊິໃຫຍ່ແດ່ໜຶ່ງເນາະ. ສົມມຸດ ມື້ນີ້ເຈົ້າພາບເພິ່ນກະລ້ຽງເຂົ້າເນາະ ເອີ້ນມາກິນເຂົ້າກິນນ້ຳ ລ້ຽງເຂົ້າລ້ຽງນ້ຳມາ. ແຊບຄັບ. ແມ່ເພິ່ນກຳລັງກິນເຂົ້າ. ຂະໜາດວ່າເຈົ້າພາບເພິ່ນຈ້າງປ່ອຍ ແຕ່ວ່າຄືຕອນເຊົ້າມາເພິ່ນກະຍັງລ້ຽງເຂົ້າເນາະ ເພິ່ນກະຍ້ອງວ່າໝໍລຳມ່ວນຫຼາຍເນາະ ເໝືອນບາງບ້ານກະມັກ ບາງບ້ານກະບໍ່ມັກຫັ້ນນະເນາະ ປະມານນີ້ລະ. ໝໍລຳຄົນເປັນຮ້ອຍໃຫ້ຖືກໃຈຫຼາຍຄົນກະຄືຊິຍາກແດ່ໜ້ອຍໜຶ່ງເນາະ ບາງບ້ານກະມ່ວນ ບາງບ້ານກະບໍ່ມ່ວນ ກະຊິປະມານນີ້ ແຕ່ບ້ານນີ້ມ່ວນເນາະ. ອ້າວ ຈັ່ງໃດກະຝາກກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ທີມງານໝໍລຳ. ທີມງານເຮົາກະຊິຫຼາຍແດ່ ປະມານ 50 ຄົນເນາະ. ຂອບໃຈຫຼາຍເດີທີ່ເຂົ້າມາເບິ່ງມາຊົມ. ຈັ່ງໃດກະຊິມີຜົນງານລົງມາເລື້ອຍໆເນາະ ຊິມີຄລິບລົງເລື້ອຍໆເນາະ. ຊິພະຍາຍາມແບບຖ່າຍທຳໃຫ້ໄດ້ດີທີ່ສຸດ ຕັດຕໍ່ໃຫ້ໄດ້ດີທີ່ສຸດເນາະ. ນີ້ຄືຊິຈັບເອົາພາບບັນຍາກາດ ລວມໆທີ່ທີມງານເຮົາໄດ້ໄປຢູ່ບ້ານນັ້ນບ້ານນີ້ ກິນເຂົ້າຈັ່ງໃດ ຢູ່ຈັ່ງໃດ ພັກຈັ່ງໃດ ເຊົາຈັ່ງໃດເນາະ ໄປແຕ່ລະງານເນາະ ໄປພົບພໍ້ກັບບັນຍາກາດຈັ່ງແດ່ ຖະໜົນຫົນທາງທີ່ເຮົາໄປເນາະ ເປັນຈັ່ງໃດເນາະ. ການໃຊ້ຊີວິດໝໍລຳກໍຊິປະມານນີ້ເນາະ ແລະກະຂອບໃຈເດີຜູ້ທີ່ເຂົ້າມາເບິ່ງມາຊົມເນາະ.